ອ້າວ ອ້າວ ໂອ້ ເອົາລະ ໂດຍ ຂອບໃຈຫຼາຍເດີ ໂດຍ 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 ໃຫ້ອັນຕາກ້ອງຖ່າຍອັນຜາຊ້າງພີ່ນ້ອງນະ ເຮົາຢູ່ນີ້ແລ້ວເຮົາຈະເຮັດຈັ່ງຊີ້ເບິ່ງນະ ຄວາມມັນສູງພີ່ນ້ອງເນາະ ວ່າບ້ານຜາຊ້າງເນາະ ແລ້ວເຫັນນ້ອງ ນ້ອງຄອມເມັນຈັ່ງໃດເກາະມື້ນັ້ນນະ ອ້າຍບ່າວນຶກເຫັນນ້ອງຄັ້ງແລກກະຕອນນ້ອງໄປເຢຍ ຄອມເມັນ ບໍ່ໄດ້ ເຂົ້າຮອດແຕ່ ມ.2 ແລ້ວອອກ ແມ່ນບໍ່? ເອີ ນ້ອຍ ມັນບໍ່ໜາວບໍ່? ມັນກະມີ ມັນມີປ່ອງຈັ່ງຊີ້ ສົມມຸດມີລົມຕອນລະດູໜາວນີ້ ມັນບໍ່ໜາວບໍ່? ບໍ່ໜາວ ກອດຜ້າຫົ່ມນອນເນາະ. ຢາກຖາມຄວາມຝັນຂອງນ້ອງ ຢາກໄດ້ຫຍັງທີ່ສຸດຕອນນີ້ນະ? ຢາກໄດ້ຕູ້ໃສ່ເຄື່ອງ ເພາະວ່າ ຕູ້ໃສ່ເຄື່ອງ ອໍ ເປັນຫຍັງ ເພາະວ່າຫຍັງ? ເຮົາໃຊ້ນ້ຳຫຍັງ? ນ້ຳປະປາ? ນ້ຳປະປາ. ນ້ຳປະປາ ອໍ ແຕ່ຢູ່ເຮືອນນີ້ມີບໍ່? ບໍ່ມີເນາະ. ບໍ່ມີ. ມີແຕ່ຕໍ່ສາຍໄປແມ່ນບໍ່? ເປັນຫຍັງຄືວ່າຢ້ານ? ເປັນເຮືອນເຮົາຄືວ່າຢ້ານຊັ້ນ? ຮະ? ມັນມີເຫດຜົນບໍ່? ບໍ່ ບໍ່ມີ ແຕ່ວ່າ ບໍ່ມີເຫດຜົນ ບໍ່. ມື້ນີ້ມາຫານ້ອງ ນ້ອງປາເຢຍແມ່ນບໍ່ ຫຼືວ່ານ້ອງຈີນ? ແມ່ນ ນ້ອງປາເຢຍ ນ້ອງຈີນກໍໄດ້. ນ້ອງຈີນກໍໄດ້ນະ ໂອເຄ ສະບາຍດີນ້ອງປາເຢຍ. ສະບາຍດີ. ໂດຍ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາປະໄລເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຢູ່ບ້ານຫ້ວຍແກ້ງເນາະ ເມືອງໄຊຍະ ແຂວງໄຊຍະ ສປປ ລາວເໜືອເນາະ. ໝູ່ບ້ານນີ້ກໍເປັນໝູ່ບ້ານຂອງຊົນເຜົ່າມົ້ງແມ່ນບໍ່ນ້ອຍ? ແມ່ນ. 100% ຈະເປັນໝູ່ບ້ານຂອງຊົນເຜົ່າມົ້ງພີ່ນ້ອງເນາະ. ບ້ານຫ້ວຍແກ້ງນີ້ ຮະ? ນ້ອຍ ເດັກນ້ອຍຢາກກິນຂະໜົມບໍ່? ບໍ່ແມ່ນ ເດັກນ້ອຍມັນເບິ່ງແລ້ວຫົວລະເນາະ. ບໍ່ເປັນຫຍັງ. ໂອ້ ດຽວເອົາຂະໜົມໃຫ້ເດັກນ້ອຍກ່ອນ ດຽວ ມານີ້ ເອົາແຈກຂະໜົມໃຫ້ເດັກນ້ອຍຫາຍເດ້. ດຽວກ່ອນ ດຽວກ່ອນ. ມາ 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 ເດັກນ້ອຍນະ. ເຈົ້າ ດຽວກ່ອນ ຖ່າຍມາ. ເອົາ ສຳລັບເຮົາ ໂອ້ຍເຈົ້າ ໂອ້ຍເຈົ້າບໍ່? ໂອ້ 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 ມາເດີ ນ້ອງປາເຢຍກັບມານີ້ ເອົາ ຂອບໃຈ. ບໍ່ນຸ່ງຊົງບໍ່ນີ້? ບໍ່ນຸ່ງຊົງນີ້ເບິ່ງເດີ ຄັນອະໄວຍະວະບໍ່ໄດ້ເດ້. ເອົາ ນ້ອຍ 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 ເອົາ ບໍ່ໄປໂຮງຮຽນບໍ່? 11 ໂມງ 12 ໂມງເນາະ ບໍ່ໄປເທື່ອເນາະ. ເອົາລະ ເອົາ ໂດຍ ຂອບໃຈ. ເອົາ ຜູ້ລະສອງຖົງເລີຍເດີ. ຜູ້ໃດຍັງບໍ່ໄດ້ເທື່ອ ຜູ້ນີ້. ເອົາ ເຈົ້ານະແມ່ ເຈົ້ານະແມ່. ຍັງຜູ້ໃດ? ຍັງຜູ້ນີ້. ເອີ້ນເດັກນ້ອຍມາດູ ມານີ້ນ້ອຍ. ເອົາລະ ໂອ້ຍ ເດັກນ້ອຍກໍມີແຕ່ຜູ້ໜ້າຕາດີເບິດເນາະ. ເອົາ ນະ ຂະໜົມ. ລາວ ມືລາວບໍ່ຄ່ອຍດີແມ່ນບໍ່? ເປັນຫຍັງ? ເປັນລອຍແມ່ນບໍ່? ແມ່ນ. ອໍ ຜູ້ນັ້ນໄດ້ແລ້ວບໍ່? ພຸ້ນນະ ບໍ່ ຍັງຜູ້ໃດ? ເອົາຂະໜົມໃຫ້ ເອົາໃຫ້ຜູ້ນັ້ນໄດ້ໄປ ບອກເຂົາ ເອົາໃຫ້ຜູ້ນັ້ນ ເອົາເດີ. ອ້າວ ເອົາໃຫ້ຜູ້ນັ້ນເດີ ນຸ່ງເສື້ອສີອ່ອນເດີ. ບ້ານຫ້ວຍແກ້ງ ເຫັນປ້າຍຢູ່ຫັ້ນ ຊຸມໄດ້ບໍ່? ຊຸມເບິ່ງອັນປ້າຍຫັ້ນເນາະ ແຂວງໄຊຍະບູລີ ເມືອງໄຊຍະບູລີ ບ້ານຫ້ວຍແກ້ງ. ບັດນີ້ເອົາໃຫ້ນ້ອງ ພຸ້ນ ພຸ້ນ ມານີ້ ມານີ້ ຂະໜົມ ເອົາ ຈັບໃຫ້ ເອົາໃຫ້ລາວໄດ້ບໍ່? ເອົາ ຂີ້ອາຍນະ ເອົາ ອ້າວ ຂີ້ອາຍເນີ. ຂອບໃຈ. ບັດນີ້ເອົາໃຫ້ນ້ອງປາເຢຍບັດນີ້ ເອົາໃຫ້ປາເຢຍ. ຂອບໃຈເດີ ຂອບໃຈຫຼາຍ. ໂດຍ ຂອບໃຈຫຼາຍໆ. ອ້າຍນຶກຢອກ ຄືອ້າຍນຶກຊື້ອັນ FC ກ່ອງໜຶ່ງໃຫ້ນ້ອງເນາະ. ດຽວປານນັ້ນລະຊື້ໃໝ່ເອົາ. ອ້າວ ອ້າວ ໂອ້ ເອົາລະ ໂດຍ ຂອບໃຈຫຼາຍເດີ. ໂດຍ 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 ຈັກໜ້ອຍຈຶ່ງເອົາເງິນໃຫ້ເຕີມບັດເດີ. ເອົາໄປມ້ຽນກໍໄດ້ກ່ອນ ເອົາໄປມ້ຽນໄວ້ເຮືອນກ່ອນກໍໄດ້ ໃຫ້ນ້ອງປາເຢຍພາເຮົາເລາະຫຼິ້ນຕາມບໍລິເວນເຮືອນຂອງນ້ອງປາເຢຍນີ້ພີ່ນ້ອງເນາະ. ກະ ເຮືອນມັນກໍປົນເປກັນໄປພີ່ນ້ອງເນາະ ກໍມີທັງເຮືອນແບບໂມເດີນ ເຮືອນແບບກໍ່ ແລ້ວກໍມີເຮືອນມຸງຫຍ້າຝາໄມ້ເຮຍແດ່ພີ່ນ້ອງເນາະ ກໍຄືເຮືອນນ້ອງປາເຢຍແມ່ນບໍ່? ປາເຢຍຈັກປີເຫລອ? 15. 15 ອ້າວ ອ້າຍຄິດວ່າ 20 ປີແລ້ວ ຄືຜູ້ສາວອາຍຸປະມານ 18 19 ປີນີ້ນະ. ອໍ 15 ປີນະ. ເກີດປີຫຍັງ? 2010. 2010 ແມ່ນແລ້ວຊັ້ນ. ປາດ ນ້ອງປາເຢຍ ທຳມະຊາດດີແຮງ. ນ້ອງຢູ່ນີ້ ຢູ່ນີ້ ຢູ່ນີ້ ຖ່າຍອັນ ເຫັນອັນຜາຊ້າງ. ບໍ່ ນ້ອງຢູ່ນີ້ກ່ອນກໍໄດ້ ໃຫ້ອັນຕາກ້ອງຖ່າຍອັນຜາຊ້າງພີ່ນ້ອງນະ. ເຮົາຢູ່ນີ້ແລ້ວເຮົາຈະເຮັດຈັ່ງຊີ້ເບິ່ງນະ ຄວາມມັນສູງພີ່ນ້ອງເນາະ. ແມ່ນຜາຊ້າງບໍ່ນ້ອຍ? ແມ່ນຜາຊ້າງບໍ່? ຜາຊ້າງເນາະ. ງາມເນາະ ທຳມະຊາດງາມ ງາມຄືນ້ອງແມ່ນບໍ່? ແຈ້ງດີບໍ່? ບໍ່ຕ້ອງໄປພຸ້ນຫຼາຍ ອອກມານອກໃຫ້ມີແສງແດ່. ໂອ້ ໜ້າຮັກເນາະ. ບໍ່ແມ່ນນ້ອງບໍ່ງາມປະຈຳໝູ່ບ້ານ? ບໍ່ແມ່ນນ້ອງປາເຢຍບໍ່ ເປັນຜູ້ສາວທີ່ງາມປະຈຳໝູ່ບ້ານນະ ງາມທີ່ສຸດຢູ່ໃນບ້ານນີ້ນະ? ບໍ່ແມ່ນ. ບໍ່ແມ່ນ ຍັງມີອີກຢູ່. ຜູ້ໃດ? ບໍ່ຮູ້. ບໍ່ຮູ້ ກໍນ້ອງນີ້ລະ. ເປັນຄົນແລກເດ້. ອ້າຍນຶກຫາກໍເຫັນຄັ້ງແລກ ເຫັນອັນເຮືອນຄົນມົ້ງແບບຊານແຕະໄມ້ເຮຍນີ້ນະ ແອ້ມຝານີ້ນະ. ຄັນຢູ່ບ່ອນອື່ນນີ້ ເຂົາຈະເອົາອັນໄມ້ຫຍັງ ໄມ້ຊ້າງ ໄມ້ຫົກ ເຂົາຈະສັບໆໆ ເຂົາຈະຕັ້ງເອົາກໍເນາະ. ແຕ່ບ້ານນ້ອງນີ້ຄືເຂົາເອົາແບບນີ້ເນາະ. ເພາະວ່າແບບນີ້ຊິຈຶ່ງງາມ. ມັນງາມບໍ່? ເອີ ງາມ. ມັນຄ້າຍໆຄືເຮືອນຊົນເຜົ່າກຶມມຸ ຫຼືວ່າຊົນເຜົ່າລາວເທິງພີ່ນ້ອງເນາະ. ແຕ່ວ່າຮູບຊົງຂອງເຮືອນກຶມມຸນີ້ແມ່ນຈະຍົກພື້ນສູງ ກໍຄືຄ້າຍໆຄືເຮືອນຂອງຊົນເຜົ່າຂອງບ່າວນຶກເນາະ. ແບບນີ້ງາມແມ່ນບໍ່? ກໍງາມເນາະ. ແບບໃດກໍງາມໝົດແຫຼະ. ເຮືອນນ້ອງຈັກປີແລ້ວ? ດົນແລ້ວບໍ່ ເຮືອນນ້ອງນີ້? ດົນແລ້ວ ໄດ້ຈັກປີແລ້ວ? 20 ປາຍປີແລ້ວ. 20 ປາຍປີແລ້ວ. ອໍ ໄດ້ປ່ຽນຫຍ້າຈັກເທື່ອແລ້ວນ້ອຍ? ບໍ່ຮູ້. ບໍ່ຮູ້. ມື້ນີ້ພໍ່ແມ່ໄປຫຍັງ? ໄປໄຮ່. ໄປໄຮ່. ໄປເຮັດຫຍັງຢູ່ໄຮ່? ເຂົາໄປຕີເຂົ້າ. ຕີເຂົ້າ. ກ່ຽວແລ້ວແລ້ວບໍ່? ແລ້ວແລ້ວ. ຕີເຂົ້າ. ປີກາຍນີ້ໄດ້ຫຼາຍບໍ່? ໄດ້ເຂົ້າຫຼາຍບໍ່? ບໍ່ ກໍບໍ່ໄດ້ຫຼາຍປານໃດ ທຳມະດາ. ນັ່ງກໍໄດ້ເນາະ. ນ້ອງເມື່ອຍບໍ່? ຮະ ເອົາຕັ້ງມານັ່ງເບິ່ງດູ. ແຊບບໍ່? ຜູ້ນັ້ນຍັງບໍ່ໄດ້ເທື່ອບໍ່? ເນາະ ຂະໜົມ ຈີໂນ່ ອາຈີ ຈີໂນ່ ຊິອາຍນີ້ ເອົາ ເອົາກິນຂະໜົມຫຼິ້ນກັບໄປໂຮງຮຽນເດີ ຕັ້ງໃຈຮຽນເດີ. ຂອບໃຈ. ໂດຍ. ເຮັດຫຍັງເອີຍ? ເຂົາເຮັດຫຍັງ? ອວຈີ ອວຈີ ຮະ? ໂອນເດັງ ລົງໝໍ້ກົງ. ນໍໝໍເຈ ເຈເອື້ອຍຫວາ? ຊື່ໆ ບໍ່ເຂົ້າໃຈບາງຄຳເນາະ. ລາວວ່າອັນ ເຮືອນເຂົາ ເຮືອນລາວຢູ່ໂພດແລ້ວ ອັນນີ້ແມ່ນເຮືອນແມ່ຂອງລາວ. ບໍ່ແມ່ນເອື້ອຍຂອງອາເຊັງບໍ່? ແມ່ນປ້າ. ປ້າ. ອໍ ແບບເບິ່ງແລ້ວຄ້າຍໆຄືນ້ອງອາເຊັງເນາະ. ໂດຍ. ນັ່ງຢູ່ນີ້ກໍໄດ້ເນາະ. ໂດຍ ຂອບໃຈນ້ອງປາເຢຍ. ນັ່ງນີ້ໄດ້ເນາະ ໄດ້ບໍ່? ໂອ້ຍ ນັ່ງຫຼິ້ນບໍ່ໄດ້. ຍັງ. ເອົາມາກໍໄດ້. ເອົາໄວ້ນັ່ງກ່ອນ. ຮະ ມັນຊິຍື່ນເອົາບໍ່ ຫຼືຊິນັ່ງຕັກ? ບໍ່ແມ່ນ. ເອົາມາອີກກໍໄດ້ຊັ້ນນະ. ຍັງຢູ່ບໍ່? ຍັງຈັກ. ເອົາ ມານັ່ງຫຼິ້ນເຮືອນນ້ອງປາເຢຍບາດໜຶ່ງກ່ອນ. ເປັນບ້ານຂອງນ້ອງປາຈິດ ປາຈີພີ່ນ້ອງເນາະ. ປາຈິດທີ່ຄອບຄົວທີ່ຢູ່ອັນບ້ານຄິວແຄມເດ້ເນາະ ເຂົາເຈົ້າເຮັດເຮືອນຊົ່ວຄາວໃຫ້ນ້ອງປາຈິດຫັ້ນນະ. ນ້ອງຂອງນ້ອງປາຈິດໄປເຂົ້າໂຮງຮຽນພີ່ນ້ອງ ສາມສີ່ຄົນນີ້ລະ ຢູ່ບ້ານຄິວແຄມເນາະ. ແຕ່ບ້ານເກີດເມືອງນອນຂອງນ້ອງປາຈິດແທ້ມັນຢູ່ນີ້. ອັນນີ້ແມ່ນບ້ານຂອງນ້ອງປາຈິດ ປາຈິແມ່ນບໍ່? ນ້ອງຮູ້ບໍ່? ປາຈິດ. ຮູ້. ຮູ້ບໍ່? ປາຈິ ປາຈິ ອາຈິ ປື ໄປປື ໄປປືແລ້ວນອນບໍ່? ແມ່ນ. ຖ້າລຸງເກົ່າ ແປວ່າຫຍັງ? ລົມຜູ້ສາວ. ລົມຜູ້ບ່າວເດ້? ຖ້າລຸນເຕົາ. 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 ບ່າວນຶກ ເຫັນນ້ອງປາເຢຍຄອມເມັນຢູ່ໃນຮູບຂອງບ່າວນຶກທີ່ໄປຫຼິ້ນຢູ່ບ້ານລັບແລ ຫຼືວ່າບ້ານຜາຊ້າງເນາະ ແລ້ວເຫັນນ້ອງຄອມເມັນຈັ່ງໃດເກາະມື້ນັ້ນນະ? ອ້າຍບ່າວນຶກເຫັນນ້ອງຄັ້ງແລກກະຕອນນ້ອງປາເຢຍຄອມເມັນ ທຳອິດອ້າຍຄິດວ່ານ້ອງແມ່ນປາເຢງເດ້ ອ້າຍເບິ່ງອັນເຟສນ້ອງຫັ້ນ ຄືປາເຢງເນາະ ແຕ່ວ່າປາເຢຍ ເພາະວ່າມັນເປັນພາສາມົ້ງເນາະ ແລ້ວນ້ອງຄອມເມັນວ່າແນວໃດເກາະມື້ນັ້ນນະ? ວ່າວິວງາມ ຢູ່ບ້ານນ້ອງວິວງາມເນາະ ວິວງາມ ວິວສວຍ ບ່າວນຶກກະ ເອະ ນ້ອງຜູ້ນີ້ເປັນຕາຮັກຢູ່ ລອງແຊັດຫາເບິ່ງຊິ ກໍເລີຍອ້າຍເຂົ້າໄປເບິ່ງໂປຣໄຟລ໌ນ້ອງ ແລ້ວບາດນີ້ມັນບໍ່ມີປຸ່ມອັນກົດຂໍ້ຄວາມ ສົ່ງຂໍ້ຄວາມຫັ້ນນະ ມັນມີແຕ່ແຊເນາະ ມີແຕ່ແຊ ອ້າຍກໍເລີຍຄອມເມັນເອົາ ຄອມເມັນຢູ່ຮູບນ້ອງ ໃຫ້ນ້ອງທັກຫາອ້າຍ ລອງຖາມເບິ່ງຊີ້ນະ ອ້າຍກໍເລີຍຕອບນ້ອງຢູ່ໃນຄອມເມັນວ່າຈັ່ງໃດວະ ອ້າຍວ່າຢາກໄດ້ນ້ອງເປັນຜູ້ພາໄປເນາະ ເຈົ້າຂອງໝູ່ບ້ານຫັ້ນນະ ພາໄປຫຼິ້ນຢູ່ຈຸດອີ່ຫຍັງ ຈຸດຊົມວິວກໍວ່າໄດ້ພີ່ນ້ອງເນາະ ເພາະວ່າມັນເຫັນຕົວເມືອງໄຊຍະບູລີເບິດ ມື້ນັ້ນອ້າຍກັບນ້ອງຊາຍໄປ ອໍ ທາງຍາກເນາະ ທາງນັ້ນເນາະ ມີແຕ່ທາງລົດຊິງເດ້ ອ່ະ ບັດນີ້ມາເວົ້າ ມາຖາມກ່ຽວກັບຄອບຄົວຂອງນ້ອງເນາະ ຄອບຄົວນ້ອງປາເຢຍມີຈັກຄົນ? ມີແປດຄົນຕິ ແປດຄົນ ຢູ່ນີ້ປັດຈຸບັນນີ້ມີຈັກຄົນ? ປັດຈຸບັນນີ້ຢູ່ນີ້ຈັກຄົນ? ມີຫົກຄົນ ມີຫົກຄົນ ມີໃຜແດ່? ມີ ພໍ່ ມີພໍ່ ມີແມ່ ແມ່ ອັນ ນ້ອງຊາຍຫຼ້າຄົນໜຶ່ງ ນ້ອງຊາຍຫຼ້າຄົນໜຶ່ງ ນ້ອງສາວສອງຄົນ ນ້ອງສາວສອງຄົນ ແລ້ວກໍນ້ອງປາເຢຍ ຫົກຄົນເນາະ ຫົກ ເຈັດ ແປດ ສອງຄົນແມ່ນເອົາຜົວແລ້ວ ເອົາເມຍແລ້ວ ເອົາຜົວ ເອົາຜົວ ມີເອື້ອຍສອງຄົນແມ່ນບໍ່? ບໍ່ ສາມອະ ສາມຄົນ ຫົກ ເຈັດ ແປດ ເກົ້າ ເອົາ ມັນເກົ້າຄົນ ເກົ້າຄົນ ເກົ້າຄົນ ມີເອື້ອຍສາມຄົນແມ່ນບໍ່? ແມ່ນ ເອົາຜົວໝົດແລ້ວ ລົງເຮືອນແລ້ວ ຢູ່ກັບຜົວແມ່ນບໍ່? ເອົາຜົວຢູ່ບ້ານນີ້ບໍ່? ຫຼືວ່າບ້ານອື່ນ? ບໍ່ ບ້ານອື່ນ ຢູ່ບ້ານອື່ນ ບ້ານຫຍັງ? ຜູ້ໜຶ່ງລາວເອົາຜົວຢູ່ຫຼວງປໍ ຜູ້ໜຶ່ງເອົາຜົວຢູ່ຫຼວງພະບາງ ຫຼວງພະບາງ ອີກຜູ້ໜຶ່ງ? ຄົນໜຶ່ງເອົາຄົນຈີນ. ອໍ ແມ່ນ ນ້ອງປາເຢຍ ແຕ່ລະປີນ້ອງເຮັດໄຮ່ນີ້ ນ້ອງໄດ້ເຂົ້າຫຼາຍບໍ່? ກະໄດ້ບໍ່ຫຼາຍ ບໍ່ຫຼາຍນະ ທຳມະດາ ໄດ້ປະມານຈັກເປົາລະ? ປີກາຍນີ້ໄດ້ຈັກເປົາ? ປະມານຈັກເປົາ? ປີກາຍນີ້ແລ້ວເຂົ້າບໍ່ຄ່ອຍດີ ແລ້ວກໍໄດ້ 30 ເປົາອັນນີ້. ໂອ້ ເຂົ້າບໍ່ຄ່ອຍດີ. ອໍ ເຮົາໄດ້ຊື້ກິນເຂົ້າອີກບໍ່? ກຸ້ມກິນບໍ່ ຫຼືຈັ່ງໃດ? ໄດ້ຊື້ໜ້ອຍໜຶ່ງ ແຕ່ວ່າ ໄດ້ຊື້ຢູ່. ອໍ ຕອນນີ້ເດ ປັດຈຸບັນນີ້ໄດ້ຊື້ບໍ່? ບໍ່ໄດ້ອະ ບໍ່ໄດ້ຊື້ ກິນເຂົ້າເກົ່າຢູ່. ອໍ ນ້ອງປາເຢຍບໍ່ໄດ້ເຂົ້າໂຮງຮຽນແລ້ວເນາະ? ບໍ່ໄດ້ ເຂົ້າຮອດແຕ່ ມ.2 ແລ້ວອອກ ແມ່ນບໍ່? ແມ່ນ ແລ້ວຖ້າຍັງເຂົ້າໂຮງຮຽນຢູ່ແມ່ນ ມ.5 ແມ່ນບໍ່? ແມ່ນ. ໝູ່ນ້ອງກໍ ມ.5 ແມ່ນບໍ່? ນ້ອງຫຍັງ ອາເຊັງ? ບໍ່ ນ້ອງອາເຊັງຢູ່ ມ.6. ມ.6 ໄອ້ ປ້າກິນຂະໜົມບໍ່ໝົດປານນີ້ເນາະ ຍອມກິນ. ອັນນີ້ຕົ້ນມະຂາມເຮົາບໍ່? ແມ່ນ. ອໍ ມະຂາມນ້ອງປາເຢຍເນາະ. ຂຶ້ນນາຍກິນໄດ້ບໍ່? ຂຶ້ນບໍ່ໄດ້ເດ. ພາເຂົ້າໃນເຮືອນໄດ້ບໍ່? ໄດ້. ໄປ ໃຫ້ນ້ອງປາເຢຍລອງພາເຮົາເຂົ້າໄປເບິ່ງຫ້ອງເຮືອນນ້ອງປາເຢຍເປັນຈັ່ງໃດເນາະ. ບ່າວນຶກຂໍອະນຸຍາດ ອ້າຍຂໍອະນຸຍາດເຂົ້າເຮືອນນ້ອງປາເຢຍເດີ. ໄດ້ຢູ່ເນາະ? ໄດ້. ໂອ້ ມີຕາກ້ອງຢູ່ເດ້. ອັນນີ້ອັນຂາຕັ້ງກ້ອງຢູ່ເດ້ ອັນນີ້ນະ. ບໍ່ແມ່ນນ້ອງໄລຟ໌ສົດຂາຍເຄື່ອງບໍ່? ບໍ່ແມ່ນ ບໍ່ແມ່ນເດ້. ເຮັດຈັ່ງດີຫວາ? ອ້າຍໃສ່ໝວກກັນນັອກບໍ່ຮ້ອນເລີຍ. ເອົາ ອ້າຍຄິດວ່ານ້ອງເປັນຝາແຝດ ເຫັນຢູ່ຜູ້ໜຶ່ງຢູ່ແວ່ນພຸ້ນເດ້. ອຸ້ຍ ງາມເນາະ. ຕູ້ໃສ່ເຄື່ອງພີ່ນ້ອງເນາະ. ງາມ. ນີ້ມີຕູ້ໃຫຍ່ແລ້ວກໍມີຕູ້ນ້ອຍ. ອັນນີ້ມັນຕູ້ນ້ອຍ ມັນໃສ່ຖ້ວຍເນາະ ໄວ້ໃສ່ຖ້ວຍ ໃສ່ຈອກ. ຢາກແກະກິນເລີຍໜ້ອຍ ແກະກິນເລີຍ ຄັນຢາກກິນນະ ຢາກກິນນະ. ປ້າ ເທີ ບ່າວນຶກຄືວ່າຂີ້ຮ້າຍແທ້ ອ້າຍຄືວ່າຂີ້ຮ້າຍແທ້. ເບິ່ງ ມັນແຈ້ງບໍ່? ເບິ່ງດູ. ເອີ ງາມຢູ່. ໂອ້ ເຢັນດີເນາະ. ໂດຍ. ນ້ອງປາເຢຍກໍມີລົດຈັກແລ້ວເນາະ ບໍ່? ພໍ່. ລົດຂອງພໍ່ແມ່ນບໍ່? ອັນນີ້ແມ່ນຫຍັງ? ກະເບື້ອງ. ກະເບື້ອງເນາະ. ເອີ ຊື້ໄວ້ເນາະ. ຊື້ຕອນປີໃດນີ້? ໝົດຫຼາຍບໍ່? ໄດ້ໝົດຈັກລ້ານ? ບໍ່ ພໍ່ແມ່ຊື້ ບໍ່ໄດ້ຖາມເຂົາ. ນ້ອງນອນຢູ່ໃສ? ຂໍອະນຸຍາດຖາມ. ນອນຢູ່ນີ້ບໍ່? ແມ່ນ. ຜູ້ບ່າວເດ ນອນນຳ? ບໍ່ມີ. ຖ່າຍໄປພຸ້ນດູ. ອ້າຍຖ່າຍໄດ້ບໍ່? ໄດ້. ໄດ້ ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ນີ້ແມ່ນບ່ອນນ້ອງປາເຢຍນອນເນາະ. ໂອ້ ເປັນຕາອຸ່ນແທ້. ຜ້າເສື່ອແບບງາມເນາະ ແບບໜ້າຫັ້ນນະ ອຸ່ນພີ່ນ້ອງເນາະ. ເອີ ນ້ອຍ ມັນບໍ່ໜາວບໍ່? ມັນກໍມີ ມັນມີປ່ອງຈັ່ງຊີ້ ສົມມຸດມີລົມຕອນລະດູໜາວນີ້ ມັນບໍ່ໜາວບໍ່? ບໍ່ໜາວ ກອດຜ້າຫົ່ມນອນເນາະ. ໜ້າໜາວປີນີ້ ເທີບໍ່ຢູ່ ບໍ່ຮູ້ຊິກອດໃຜເນາະ. ເອີ ກອດຜ້າຫົ່ມເອົາເນາະ. ເດີ ອັນນີ້ແມ່ນບ່ອນບູຊາເນາະ. ອະນຸຍາດ ອັນນີ້ແມ່ນບ່ອນບູຊາແມ່ນບໍ່? ເວລາເຮົາເດີນທາງໄກ ເຮົາກໍຕ້ອງບູຊາແມ່ນບໍ່? ເຂົ້າໃຈບໍ່? ເຂົ້າໃຈ. ບໍ່ເຮັດກໍໄດ້. ບໍ່ເຮັດກໍໄດ້. ອໍ ແຕ່ປີໜຶ່ງຕ້ອງປ່ຽນແມ່ນບໍ່? ແມ່ນ. ໄດ້ຍິນເພິ່ນເວົ້າຢູ່ເນາະ. ເອີ ຄົນມົ້ງນີ້ຕ້ອງ ທຸກຄອບຄົວແບະຕ້ອງມີໝົດເນາະ. ແມ່ນ. ເປັນບ່ອນທີ່ເຮົາເຄົາລົບບູຊາເນາະ ເປັນພະເຈົ້າ ເປັນພະເຈົ້າຄຸ້ມຄອງຫໍເຮືອນເຮົາ ບ່ອນພັກອາໄສ. ອ້າວ ເຮືອນຄົວນີ້ບໍ່ມີຫວານ້ອຍ? ຕ້ອງດັງໄຟຢູ່ນີ້. ມາເບິ່ງ ມາເບິ່ງ ອັນນີ້ເນາະ. ດັງໄຟຢູ່ເຄິ່ງກາງນີ້ເລີຍ. ແມ່ນ. ອໍ ໂອ້ ມັນບໍ່ຄວັນໄຟບໍ່? ອັນນີ້ແມ່ນຫ້ອງນອນແມ່ບໍ່? ແມ່ນ. ພໍ່ແມ່. ເອີ ມີສອງຫ້ອງນອນບໍ່? ແມ່ນ. ຫ້ອງນອນຂອງນ້ອງປາເຢຍ ແລ້ວກໍຫ້ອງຂອງພໍ່ແມ່ເນາະ. ແລ້ວກໍຜູ້ນີ້ ນ້ອງນີ້ເຫັນບໍ່? ແມ່ນ. ຜູ້ໃດເດ? ຜູ້ໜຶ່ງໄປໂຮງຮຽນ. ໄປໂຮງຮຽນລະ. ອັນນີ້ຢູ່ ມ.ຫຍັງ ປ.ຫຍັງນີ້? ປ.2. ປ.2. ປາດ ເດັກນ້ອຍເຕັມ. ຜູ້ນ້ອຍໆ ຄືບໍ່ໄດ້ພໍຂະໜົມເທື່ອແມ່ນບໍ່? ຄືບໍ່ໄດ້ເນາະ? ຜູ້ໃດ? ຜູ້ນ້ອຍໆ ນ້ອຍກວ່າໝູ່. ບໍ່ຮູ້ເທື່ອ ນະ. ອາຍື ຖ່າຍດົວ ເອີ ຖ່າຍດົວ ຖ່າຍດົວ ຖ່າຍລຸງ 9 ໂມງ ແມ່ນບໍ່? ນ້ອງຊາຍຂ້ອຍ. ລູກຊາຍຂ້ອຍ. ນ້ອງຊາຍຂ້ອຍ. ຄິດວ່າລູກຊາຍ ຄິດວ່າລູກຊາຍນ້ອງປາເຢຍ. ເອີ ເອົາເບິ່ງຂະໜົມຍັງບໍ່? ເມື່ອກີ້ກໍກິນແລ້ວເນາະ ແມ່ນບໍ່? ກິນແລ້ວ. ເອົາອີກ. ເອົາກໍໄດ້. ເອົາ ນີ້ໆ ຈັກໜ້ອຍຈຶ່ງກິນເອລເຊເດີ ເອລເຊ ເອລເຊຈະແຊບ. ເອົາ ນີ້ໆ ໂອເຄ. ເຢັນເນາະ. ເວລາຝົນຕົກໜັກ ຝົນຕົກແຮງນີ້ ຝົນຈະຮົ່ວບໍ່ນັ້ນ? ຝົນຮົ່ວບໍ່? ບໍ່ຮົ່ວ. ອໍ ບ່ອນນ້ອງໄດ້ບໍ່ຮົ່ວຕິ ບໍ່ປຽກຕິ? ອໍ ຖ້າສົມມຸດນ້ອງນີ້ເອົາຜົວນີ້ ຕ້ອງຢູ່ນຳຜົວ ຫຼືວ່າເອົາຜົວມາຢູ່ນຳ? ຢູ່ນຳຜົວຕິ. ຢູ່ນຳຜົວນະ. ເອີ ດຽວມາຖາມເລື່ອງຫົວໃຈເນາະ. ນ້ອງປາເຢຍເປັນຄົນມັກຜູ້ຊາຍແບບໃດຫັ້ນນະ? ເອີ ເອີ້ນວ່າສະເປັກເນາະ. ເອີ ສະເປັກຂອງນ້ອງນະ. ມັກຄົນແບບໃດ? ບໍ່ມີ. ບໍ່ມີເນາະ. ແບບໃດກໍໄດ້. ແບບໃດກໍໄດ້ ມີແຕ່ເລືອກໃຈເອງ. ຮະ? ເລືອກໃຈເອງ. ອີຫຍັງເກາະ? ວ່າເລືອກແຕ່ຄົນຮັກແທ້. ອໍ ຂໍແຕ່ໃຫ້ຜູ້ບ່າວຄົນນັ້ນ ຜູ້ຊາຍຄົນນັ້ນຕ້ອງຮັກແທ້ ຮັກຈິງໃຈເນາະ. ເອີ ບໍ່ຕົບບໍ່ຕີ. ເອີ ຮັກລູກຮັກເມຍເນາະ. ເຂົ້າໃຈແລ້ວ. ນ້ອງວ່າບໍ່ມີເລີຍເນາະ. ຄືອ້າຍນີ້ໄດ້ບໍ່? ກໍໄດ້ຢູ່. ໄດ້ຢູ່. ເອົ້າ ອ້າຍນຶກມີເມຍແລ້ວ. ເອີ ອ້າຍເປັນຄົນຕະຫຼົກ ອ້າຍ ອີຫຍັງ ໃຫ້ເອື້ອຍຈິກຊິກໃຫ້. ເອົ້າ ຟ້ອນເກັ່ງບໍ່? ລອງຟ້ອນໃຫ້ເບິ່ງດູ. ຊື່ຫຍັງນີ້ນະ? ເກົາຊື່. ເກົາຊື່. ນ້ອງນີ້ເດ້? ວີ ທ້າວວີ. ທ້າວວີ. ໂອເຄ. ຕອນນີ້ຄວາມຝັນຂອງນ້ອງຢາກໄດ້ຫຍັງ? ຢາກຖາມ ຄວາມຝັນຂອງນ້ອງຢາກໄດ້ຫຍັງທີ່ສຸດຕອນນີ້ນະ? ຮະ? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ລອງເວົ້າເບິ່ງ ຄິດເບິ່ງແບບ ຕອນນີ້ນ້ອງຢາກໄດ້ຫຍັງ ແບບມັນຂາດເຂີນອີ່ຫຍັງຕ່າງໆ ແມ່ນຫຍັງຫັ້ນນະ? ຢາກໄດ້ຕູ້ໃສ່ເຄື່ອງ ເພາະວ່າ ຕູ້ໃສ່ເຄື່ອງ. ອໍ ເປັນຫຍັງ ເພາະວ່າຫຍັງ? ເພາະວ່າເຄື່ອງຫຼາຍແລ້ວ ຢູ່ຕູ້ນີ້ແລ້ວບໍ່ພໍໃສ່. ອໍ ຂອງພໍ່ແມ່ເດ້. ອໍ ໃສ່ປົນກັນ ແຕ່ນ້ອງປາເຢຍຢາກໄດ້ຕູ້ໃສ່ເຄື່ອງເປັນຂອງຕົວເອງ. ເຮືອນນີ້ບໍ່ຢາກໄດ້ນະ? ກະຢາກໄດ້ ເນາະ. ເຮືອນນ້ອງປາເຢຍກະຍັງມຸງຫຍ້າຝາໄມ້ເຫ່ຍພີ່ນ້ອງເນາະ. ອັນນີ້ຄືແມ່ນແທ້ໆເລີຍ ມຸງຫຍ້າຝາແມ່ນໄມ້ເຫ່ຍພີ່ນ້ອງເນາະ. ອັນນີ້ກະໄມ້ເຫ່ຍ ເຮັດດ້ວຍໄມ້ເຫ່ຍແມ່ນບໍ່? ແຕະໄມ້ເຫ່ຍເນາະ. ແມ່ນ. ເອົາໄມ້ເຫ່ຍມາສານແຕະ ມາແອ້ມຝາພີ່ນ້ອງເນາະ. ຄວາມຝັນຂອງນ້ອງຕອນນີ້ຄືຢາກໄດ້ຕູ້ໃສ່ເຄື່ອງວ່າຊັ້ນພີ່ນ້ອງເນາະ. ຕູ້ກະມີແຕ່ຕູ້ດຽວນີ້ກະບໍ່ພໍເນາະ. ພໍ່ແມ່ກະໃສ່ນຳ ນ້ອງສາວນ້ອງຊາຍ ເຄື່ອງຫຼາຍເນາະ. ນ້ອງກະເລີຍຢາກໄດ້ຕູ້ ຕູ້ເຢັນເດ້. ຕູ້ເຢັນມີແລ້ວເນາະ. ມີ. ຢາກເຂົ້ານະ ຂໍກິນເຂົ້ານຳນ້ອງປາເຢຍໄດ້ບໍ່? ໄດ້. ເຮັດຫຍັງກິນໃຫ້ ເຮັດຫຍັງໃຫ້ກິນ? ບໍ່ຮູ້ເທື່ອ. ຮະ? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ ເພາະວ່າຊິກິນແລ້ວຊິໄປຊື້ໄດ້. ໄດ້ຊື້ ຊື້ຢູ່ໃສ? ຊື້ຢູ່ອັນ ດອນນີ້ຊື້ ນະ. ຊື້ມາຫຍັງກິນ? ຊື້ຊີ້ນ. ອ້າຍນຶກບໍ່ກິນຊີ້ນ ບໍ່ກິນຜັກ. ກິນຫຍັງກະໄດ້. ກິນສົ້ມ. ອ້າຍນຶກຢອກຊື່ ອ້າຍນຶກລອງໃຈຊື່. ເອົາແລ້ວ ປົກກະຕິແລ້ວກິນເຂົ້າກັບນ້ຳຢູ່ບໍ່? ກິນຢູ່. ກິນຢູ່. ໂອເຄ ໂອເຄ ດຽວເຮົາອອກໄປນອກເນາະ ອອກມາເບິ່ງເຮົາເຮືອນແບບເຕັມຮູບເຕັມນັ້ນເລີຍ. ເອົາ ຄືວ່າເອົາຕັ້ງມາ ເອົານັ່ງກະໄດ້ເນາະ. ເອົາຢືນເອົາກະໄດ້ເນາະ ໄດ້ແລ້ວ ໄປ ໄປກ່ອນເລີຍ. ໄດ້ອອກມານອກແລ້ວຫົວ ແມ່ນຫຍັງນະ? ອັນນີ້ກະດຽວມີໄມ້ເຫ່ຍເດ້ເນາະ. ແມ່ນ. ໄມ້ເຫ່ຍຂອງໃຜນ້ອງ? ນີ້ແມ່ນຂອງອັນ ອາເຊັງບໍ່? ບໍ່ແມ່ນອາເຊັງ. ອໍ ບໍ່ແມ່ນເຮືອນຄົວຂອງນ້ອງອາເຊັງບໍ່? ບໍ່ແມ່ນ. ບໍ່ແມ່ນ ອັນນີ້ແມ່ນຄອບຄົວໜຶ່ງ. ຄອບຄົວນີ້ມີຜູ້ສາວບໍ່? ແມ່ນ. ບໍ່ມີ. ບໍ່ມີນະ. ເອົາ ມານີ້ດູໜ້ອຍ ປາເຢຍ. ລະມາຖ່າຍນີ້ ນີ້ ດຽວ ນ້ອງ ດຽວ ນີ້ ຄືວ່າຜິດປົກກະຕິ ຢູ່ບ່ອນອື່ນລະມັນຄືບໍ່ມີປ່ອງຊັ້ນນະ. ຢູ່ນີ້ລະຄືວ່າບໍ່ມີປ່ອງນະ ຄືມີອັນປ່ອງ ອັນເຂົາຈົກໄປນະ. ບໍ່ມີ. ບໍ່ມີຜູ້ຊາຍໄປຈົກນະ. ບ່ອນຊື່ນ ບ່ອນນ້ອງນອນນີ້ພີ່ນ້ອງເນາະ. ມັນມີປ່ອງຫັ້ນນະ ບ່ອນນີ້ເບິ່ງແລ້ວຄືວ່າຜິດປົກກະຕິຢູ່ ບ່ອນນີ້ລະມັນບໍ່ມີປ່ອງຫັ້ນນະ. ອັນນີ້ທໍ່ເຮັດຫຍັງນີ້ນະ? ຊິເຮັດຫຍັງ? ບໍ່ຮູ້ເທື່ອ. ຂອງພໍ່. ດຽວຂໍອະນຸຍາດຖາມ ອາດຊິຖາມໝົດເລີຍເດີເນາະ ເພື່ອໃຫ້ FC ຮູ້ວ່າເປັນຈັ່ງໃດຫັ້ນນະ ຄອບຄົວຂອງນ້ອງເນາະ. ແລ້ວບັດນີ້ອ້າຍຂໍອະນຸຍາດຖາມ ຫ້ອງນ້ຳນ້ອງຢູ່ບ່ອນໃດ? ຢູ່ລຸ້ນ. ຮະ? ຢູ່ໄກແທ້? ແມ່ນ ຢູ່ໄກ. ຢູ່ໄກເດີ. ຢູ່ທາງໃດ? ຍ່າງໄປຈັກນາທີ? ບໍ່ໄກ. ຂໍອະນຸຍາດເບິ່ງໄດ້ບໍ່? ໄດ້ບໍ່? ໄປທາງໃດນະ? ໃຫ້ FC ເບິ່ງ. ອັນ ໂອ້ ບໍ່ແມ່ນ ບໍ່ແມ່ນ. ບໍ່ແມ່ນໂຕນີ້ບໍ່? ຄືຫົວຊັ້ນນະ ອ້າຍຖ່າຍໃຫ້ເບິ່ງດູ ຄິດວ່າແມ່ນໂຕນີ້ ບໍ່ແມ່ນ. ບໍ່ແມ່ນ. ແລ້ວຂອງນ້ອງແມ່ນໂຕໃດ? ໂຕໄປ. ໂອ້ ລົງໄປອີກ. ປາໂທ້ ຖ້າຍ່າງຫຼິ້ນໄດ້ບໍ່? ເຮົາຍ່າງຫຼິ້ນໄດ້ເນາະ. ແຕ່ບ່ອນເປັນຫຍັງນະ? ບໍ່ຕ້ອງອາຍເດີ. ບໍ່ເປັນຫຍັງ. ບໍ່ເປັນຫຍັງ. ບໍ່ເປັນຫຍັງກໍບໍ່ເປັນຫຍັງ. ພີ່ນ້ອງເນາະ ກະ ໂອ້ ຫ້ອງນ້ຳໄກເນາະ. ຕອນກາງຄືນນີ້ບໍ່ຢ້ານບໍ່ເນາະ? ສົມມຸດເຮົາເຈັບທ້ອງຕອນກາງຄືນນີ້ ເຮົາມາຖ່າຍໜັກຖ່າຍເບົານີ້ມັນຈັ່ງໃດ? ໄດ້ມາສອງຄົນເອົາເນາະ ແມ່ນບໍ່? ປ້າ ຢູ່ໄກແທ້. ດິນເຮົາບໍ່ ຫຼືຈັ່ງໃດ? ຫຼືວ່າໃສ່ນຳເຂົາ? ດິນເຮົາ. ດິນ ຫື? ອັນນີ້ກໍແມ່ນດິນເຮົາໝົດ ກໍບໍ່ແມ່ນ. ບໍ່ແມ່ນ. ດຽວເດີ ອ້າຍ ຢູ່ພຸ້ນກໍແມ່ນດິນເຮົາ ຢູ່ນີ້ກໍແມ່ນມີດິນເຮົາແມ່ນບໍ່? ແມ່ນ. ພຸ້ນເນາະ. ອ້າຍປິ່ນຫັນກ້ອງໄປພຸ້ນ ເຫັນບໍ່? ຫຼັງນີ້ພີ່ນ້ອງເນາະ. ໂອ້ ໄກເນາະ. ແລ້ວເປັນນ້ຳມັນຫຍັງເດ ມັນສະດວກບໍ່ລະ? ນ້ຳນີ້ສະດວກບໍ່? ສະດວກຢູ່. ເຮົາໃຊ້ນ້ຳຫຍັງ? ນ້ຳປະປາບໍ່? ນ້ຳປະປາ. ນ້ຳປະປາ. ອໍ ແຕ່ຢູ່ເຮືອນນີ້ມີບໍ່? ບໍ່ມີເນາະ. ບໍ່ມີ. ມີແຕ່ຕໍ່ສາຍໄປແມ່ນບໍ່? ໄມ້ເດ້ ໄມ້ເຮົາບໍ່? ແມ່ນ. ອໍ ໄມ້ຊິເຮັດເຮືອນນ້ອງປາເຢຍແມ່ນບໍ່? ແມ່ນ. ອັນນີ້ໄມ້ອັດນີ້ ຄັນມັນຖືກຝົນນີ້ ມັນກະເນົ່າ ມັນກະເປື່ອຍ ຜົວະຈັ່ງຊີ້ເດ້ ມັນພອຍ. ປີໃດຊິເຮັດເຮືອນນີ້ນະ? ປີໃໝ່ນີ້ຕິ. ປີໃໝ່ນີ້ຕິ. ບຸນກິນຈຽງນີ້ມາຫຼິ້ນນຳໄດ້ບໍ່? ໄດ້. ໄດ້. ມີຊຸດມົ້ງແລ້ວບໍ່? ມີ. ມີແລ້ວ. ເອົາ ອ້າຍຄິດວ່າແມ່ນເຮືອນນ້ອງ ອ້າຍຍັງສັງເກດເບິ່ງຢູ່ ເຮືອນນ້ອງປາເຢຍຢູ່ພຸ້ນ ຫັນກ້ອງໄປພຸ້ນໜ້ອຍ. ເຮືອນນ້ອງປາເຢຍຢູ່ພຸ້ນເນາະ. ງາມ ງາມ ເປັນທຳມະຊາດຄລາສສິກພີ່ນ້ອງເນາະ. ເຂົາເກັບຄ່າໄຟແພງບໍ່ນ້ອຍ? ເດືອນໜຶ່ງເຂົາເກັບຄ່າໄຟແພງບໍ່? ຄ່າໄຟເທົ່າໃດ? ຄ່າໄຟກໍເດືອນໜຶ່ງແລ້ວກໍ 40 ພັນ. ເອົ້າ ຖືກເນາະ ບໍ່ໄດ້ ມີແຕ່ຕູ້ເຢັນເນາະ ກິນໄຟຫຼາຍໜ້ອຍໜຶ່ງແມ່ນບໍ່? ຕູ້ເຢັນ ແລ້ວກໍໄຕ້ໄຟ. 40 ພັນກໍຖືວ່າຖືກແລ້ວ. ໄດ້ນອນແລ້ວບໍ່ຄ່ອຍປິດໄຟ. ນອນບໍ່ປິດໄຟ. ນອນບໍ່ປິດໄຟ ນອນບໍ່ຫຼັບຕິ ຄັນບໍ່ປິດໄຟ? ບໍ່ແມ່ນ. ບໍ່ແມ່ນ ເປັນຫຍັງ? ຢ້ານ. ຢ້ານ. ໂດຍ. ຢ້ານແມ່ນບໍ່? ອໍ ເປັນຫຍັງຄືວ່າຢ້ານ? ເປັນເຮືອນເຮົາຄືວ່າຢ້ານຊັ້ນ? ຮະ? ມັນມີເຫດຜົນບໍ່? ບໍ່ ບໍ່ມີ ແຕ່ວ່າ ບໍ່ມີເຫດຜົນ ບໍ່ຄ່ອຍມັກອັນປິດໄຟຫັ້ນນະ. ບໍ່ມັກປິດໄຟ. ອໍ ປາດ ໄມ້ເຫຍ ໄມ້ອັນນີ້ ແມ່ນໄມ້ເຫຍບໍ່? ແມ່ນ. ງາມເນາະ. ງາມຄືນ້ອງປາເຢຍ. ນ້ອງປາເຢຍງາມທີ່ສຸດເລີຍເນາະ. ເຮີ້ຍ ນີ້ ຄືວ່າປົກຕານີ້ FC ບໍ່ເຫັນ ວ່າເຫັນໃຫ້ຈະແຈ້ງ ເຮົາຈຶ່ງງາມ. ບໍ່ແມ່ນອ້າຍໃຫ້ນົບ. ບໍ່ແມ່ນ ຕັ້ງເຮັດແບບ ເອີ ຕັ້ງເຮັດແບບນີ້ ໜາວແມ່ນບໍ່? ນ້ອງປາເຢຍໜາວ ໜາວກໍນຸ່ງເສື້ອກັນໜາວໃສ່. ອາດຈະກິນໝາກຂາມນະ ໃຫ້ນ້ອງປາເຢຍຂຶ້ນໃຫ້ອ້າຍໄດ້ບໍ່? ຂຶ້ນບໍ່ໄດ້ຕິ. ບໍ່ໄດ້ ອ້າຍກໍຂຶ້ນບໍ່ໄດ້. ໂອ້ ມັນກໍມີຮອຍເພິ່ນຂຶ້ນເດ້ເນາະ ເຂົາຢຽບໄປບັກເຫຼືອມໆເດ້. ເອົາຕັ້ງມາຕື່ມບາດໜຶ່ງ ນັ່ງບາດໜຶ່ງກ່ອນເນາະ. ດົນໆມາເທື່ອໜຶ່ງກະລົມນຳນ້ອງປາເຢຍ ດົນຈັກໜ່ອຍເດ້. ເຫັນນ້ອງປາເຢຍ ເຫັນນ້ອງປາເຢຍມາຄອມເມັນຢູ່ໃນເຟສ ຈຶ່ງຮູ້ນ້ອງນະ. ກິນຂະໜົມຫຼາຍເນາະ ເດັກນ້ອຍເນາະ. ເບິ່ງແຂ້ວດູ ແຂ້ວນີ້ປວດເບິດແລ້ວ. ດຽວເອົາເງິນໃຫ້ເຕີມບັດເດີ 2,000 ກີບໄດ້ບໍ່? ຮະ? ບໍ່ ບໍ່ໄດ້. ບໍ່ວ່າເຕີມບັດ ນ້ອງເຕີມແບບໃດນະ? ເປັນເດືອນຫຼືວ່າເປັນມື້? ເປັນມື້. ຫຶ? ເປັນມື້. ເປັນມື້ຫວາ? ມື້ເທົ່າໃດ? ຮະ? 10 ພັນ. 10 ພັນ. ອ້າຍເຕີມໃຫ້ ໃຫ້ຮອດຫ້າມື້ເນາະ. ອ່ະ ເອົາເຕີມບັດ ບໍ່ເປັນຫຍັງ ອ້າຍຕັ້ງໃຈເອົາໃຫ້. ຂອບໃຈຫຼາຍເດີ. ໂດຍ. ຂອບໃຈ. ໂດຍ ເອົາອີ່ຫຍັງລະມັນ ເອີ ມື້ໜ້າຖ້າອ້າຍຖືກເລກກ່ອນ ອ້າຍຊິເຮັດຫຍັງເນາະ? ຖືກເລກແລ້ວຊິເຮັດຫຍັງເນາະ? ຖ້າຖືກເລກຄືເຂົາເນາະ ເປັນຕື້ ເປັນເທົ່າໃດເກາະ? ເຈ້ຕຸກຕາອັນຖືກເທົ່າໃດເກາະ? 16 ຕື້. ນ້ອງເຫັນຂ່າວບໍ່? ມັນບໍ່ວ່າລືມເນາະ ນະ ເຈ້ຕຸກຕາ ຖ້າຖືກເລກ 16 ຕື້ບໍ? ຄັນອ້າຍຖືກສ່ຳນັ້ນນີ້ ອ້າຍຢາກເຮັດເຮືອນໃຫ້ນ້ອງເລີຍ ເຮັດເຮືອນກໍ່ເລີຍ. ເອີ ກະນ້ອງເພິ່ນກະເປັນຄົນໜ້າຮັກສົດໃສພີ່ນ້ອງເນາະ ຍິ້ມແຍ້ມແຈ່ມໃສເນາະ ເວົ້າກະແບບເຂີນໆຈັກໜ້ອຍເດ້ເນາະ ເພາະວ່າກະເປັນຄັ້ງແລກທີ່ມາຖ່າຍຄລິບນ້ອງ ນ້ອງກະຕື່ນເຕັ້ນຈັກໜ້ອຍເດ້. ເບິ່ງໄມ້ ມັນຕົກແລ້ວບໍ່? ເອີ ນ້ອຍ ເອົາຂຶ້ນເລີຍ ໄມ້ ເອີ ມັນບໍ່ໄດ້ຍິນສຽງ ເວລານ້ອງເວົ້າບໍ່ໄດ້ຍິນສຽງ. ອັນນີ້ ນ້ອງປາເຢຍເນາະ ເປັນຄົນຂີ້ອາຍຈັກໜ້ອຍເດ້. ກະນ້ອງກໍເປັນຈັ່ງໃດ ນິໄສໃຈຄໍດີຫັ້ນນະເນາະ. ບໍ່ຄ່ອຍມັກເວົ້າ. ບໍ່ຄ່ອຍມັກເວົ້າເນາະ. ເຫັນນ້ອງມັກໄປທ່ຽວ ເຫັນຢູ່ໃນໂປຣໄຟລ໌ ຄືວ່າໄປທ່ຽວຢູ່ໃສ ຄືວ່າງາມຢູ່ເດ້ເນາະ ບັດນ້ອງຖ່າຍຮູບມາຫຍັງນະ ງາມຢູ່ເດ້. ໄປ ໄປໄທບໍ່? ໄປຈີນ. ໂອ້ ໄປຈີນພຸ້ນນະ. ໂອ້ ໄປນຳເອື້ອຍແມ່ນບໍ່? ບໍ່ ໄປຄົນດຽວ. ຫື? ໄປຄົນດຽວ. ໄປຄົນດຽວ ໄປຈີນນະ? ແມ່ນ. ເອົ້າ ນ້ອງເວົ້າພາສາຈີນໄດ້ເກັ່ງບໍ່? ໄດ້ນະ? ກໍໜ້ອຍໜຶ່ງ. ໂອ້ ບໍ່ທຳມະດາເດ້. ປາດໂທ້ ຜູ້ສາວຈີນເດ້ນີ້. ນີ້ເຮົາມາແມ່ນບໍ່? ແປວ່າຫຍັງ? ສະບາຍດີ. ຮະ ສະບາຍດີບໍ່ແມ່ນບໍ່? ແລ້ວກໍ ແມ່ນເດີ. ບໍ່ຮູ້ປານໃດ. ບໍ່ ອ້າຍໜີ. ຂ້ອຍຮັກເຈົ້າ. ຮະ? ຂ້ອຍຮັກເຈົ້າ. ຂ້ອຍກໍຮັກເຈົ້າຄືກັນ. ໂອ້ຍ ຫຼິ້ນມຸກຕະຫຼົກໃຫ້ນ້ອງໄປຢ້ຽວແລ້ວບັດນີ້. ໂອ້ ບໍ່ທຳມະດາເດ້ ໄປຈີນຄົນດຽວ. ເອົ້າ ເອື້ອຍນ້ອງກໍໄດ້ເອົາຜົວຈີນແມ່ນບໍ່? ຜູ້ໜຶ່ງບໍ່? ບໍ່ແມ່ນ ແລ້ວນ້ອງໄປເຮັດຫຍັງ ຄືວ່າ ຫຼືວ່ານ້ອງເວົ້າພາສາອັງກິດກໍເກັ່ງແມ່ນບໍ່? ບໍ່ ເວົ້າພາສາລາວກໍໄດ້. ຫື ໄປຈີນເວົ້າພາສາລາວກໍໄດ້? ເຂົາກໍຮູ້ ຫຼືວ່າມີແອັບແປພາສາ? ເຂົາກໍມີຜູ້ ບໍ່ມີ ແຕ່ວ່າຂຽນເອົາແລ້ວໂທລະສັບແປໃຫ້. ອໍ ອໍ ແລ້ວນ້ອງໄປເຮັດຫຍັງ? ໄປຫຼິ້ນຊື່ບໍ່ ຫຼືຈັ່ງໃດ? ໄປເຮັດວຽກ? ໄປແບບເຂົາວ່າໄປເຕັ້ນຫັ້ນນະ. ອໍ ໄປເຕັ້ນ. ເອີ ແມ່ນໆ ໄປເຕັ້ນ. ຮູ້ ເອົາ ກໍໄປນຳໝູ່ວ່າຊັ້ນ. ບໍ່ ຕອນໄປລາວໄປຄົນດຽວ. ໄປຄົນດຽວນະ? ໝູ່ໄປກ່ອນນະ. ອໍ ແລ້ວໄດ້ເງິນ ເຂົາຈ້າງໄປເຕັ້ນນັ້ນ ໄດ້ເງິນຫຼາຍບໍ່ນະ? ໄດ້ຈັກລ້ານ? ບໍ່ ເຂົາຈ່າຍເປັນເດືອນ. ຈ່າຍເປັນເດືອນບໍ່? ນ້ອງກໍຢູ່ເປັນເດືອນບໍ່? ໄດ້ 3 ເດືອນ. ໄດ້ 3 ເດືອນ. ອໍ ໄດ້ເງິນຫຼາຍບໍ່? ກໍໄດ້ໜ້ອຍໜຶ່ງ ໄດ້ແລ້ວກໍໃຊ້ໝົດແລ້ວ. ໄດ້ປະມານຈັກລ້ານນະ? ອ້າຍຢາກຮູ້ ເຮົາໄປຫາເງິນແບບໄປເຕັ້ນໃຫ້ເຂົາເບິ່ງນີ້ມັນ 30 20 ປາຍລ້ານຫັ້ນ. 20 ປາຍລ້ານ. ເອີ ກໍປະມານ 30,000 ກວ່າບາດພີ່ນ້ອງເນາະ. ເອີ 3 ເດືອນເນາະ. ໂອເຄ ໂອເຄ ເຂົາເຈົ້າກຳລັງເຮັດພິທີລົງໝໍ້ກົງ ເບິ່ງຜູ້ອັນບໍ່ສະບາຍພີ່ນ້ອງເນາະ. ພຸ້ນ ອ້າຍ ເຂົາກຳລັງເຮັດກິນຢູ່. ເມື່ອກີ້ເອື້ອຍຜູ້ນັ້ນກະເອີ້ນໄປກິນເຂົ້າ ນໍມໍ ແມ່ນບໍ່? ນໍມໍເຈນີ້ເນາະ. ນ້ອງກໍໄປກິນເຂົ້າຢູ່ພຸ້ນບໍ່? ບໍ່ ບໍ່ໄປ. ນ້ອງກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ໂອເຄເນາະ ດຽວສຳລັບຄລິບນີ້ກໍຈົບໄວ້ສ່ຳນີ້ກ່ອນພີ່ນ້ອງເນາະ. ນ້ອງຢາກເຂົ້າແລ້ວບໍ່? ນ້ອງກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ອໍ ກິນຫຍັງ? ກິນຕຳບັກຫຸ່ງ. ຕຳບັກຫຸ່ງ. ເອີ ໂອເຄ ໂອເຄ ໄດ້ແລ້ວ. ຂອບໃຈນ້ອງປາເຢຍເດີ. ໂດຍ ຂອບໃຈ. ຂອບໃຈ ຂອບໃຈຄືກັນ. ເອີ ດຽວມື້ໜ້າຈຶ່ງມາຫຼິ້ນອີກ ມາຢ້ຽມຢາມຖາມຂ່າວນ້ອງອີກເນາະ. ເອີ ນີ້ແຫຼະພີ່ນ້ອງເນາະ. ເອີ ເຮືອນນ້ອງປາເຢຍເນາະ. ກໍເປັນເຮືອນແບບຄລາສສິກ ແບບເປັນເຮືອນດັ້ງເດີມກໍວ່າໄດ້ພີ່ນ້ອງເນາະ. ນ້ອງຍັງບໍ່ທັນມີງົບເຮັດເຮືອນກໍ່ເທື່ອເນາະ. ກະ ມັນກະໃຫຍ່ກວ່າເຮືອນນ້ອງໃໝ່ເນາະ. ເອີ ຈັກແມັດນີ້ ໃຫຍ່ຢູ່ເນາະ ເຮືອນນ້ອງ ກະສ່ຳເຮືອນໃໝ່ຂອງນ້ອງໃໝ່ເນາະ. ເຮືອນທີ່ບ່າວນຶກໄດ້ເຮັດໃຫ້ນ້ອງໃໝ່ຫັ້ນນະ ທີ່ຜູ້ໃຫຍ່ເພິ່ນຝາກເງິນມາເຮັດໃຫ້ນ້ອງໃໝ່ຫັ້ນນະ. ແຕ່ເຮືອນພໍ່ປູ່ແມ່ຍ່າແທ້ກໍນ້ອຍກວ່ານີ້. ໂອເຄ ອ້າຍຂໍຕົວກັບກ່ອນເດີ. ໂດຍ. ເອີ ຂອບໃຈນ້ອງປາເຢຍຫຼາຍເດີເນາະ. ຂອບໃຈແລ້ວກໍຂອບໃຈອີກເນາະ. ຂອບໃຈ. ເປັນຄັ້ງແລກເນາະ ມາຫານ້ອງປາເຢຍເນາະ. ໂອເຄ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວນຶກກັບນ້ອງປາເຢຍກໍຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນເນາະ. ແລ້ວພົບກັນໃນຄລິບຕໍ່ໄປເດີ. ສະບາຍດີ. ໂດຍ.